ຢູ່ປະເທດຈີນ ຫາກເວົ້າເຖິງວ່າວ ຈະນຶກເຖິງນະຄອນແຫ່ງໜຶ່ງ, ນັ້ນກໍຄືນະຄອນເຫວີຍຟາງ ແຂວງຊານຕົງ. ນະຄອນນີ້ຖືກຂະໜານນາມໃຫ້ເປັນນະຄອນແຫ່ງວ່າວໂລກແຫ່ງນີ້. ວ່າວບໍ່ໄດ້ເປັນພຽງແຕ່ເຄື່ອງຫຼິ້ນພື້ນເມືອງເທົ່ານັ້ນ, ແຕ່ມັນແມ່ນການສະເຫຼີມສະຫຼອງກາງເວຫາທີ່ມີປວງຊົນທົ່ວໜ້າເຂົ້າຮ່ວມ ແລະ ເຕັມໄປດ້ວຍຄວາມຄິດສ້າງສັນທີ່ບໍ່ມີຂີດຈຳກັດ. ໃນທຸກໆປີຂອງນະຄອນເຫວີຍຟາງ ຈະຈັດເທດສະການວ່າວໂລກ ແລະ ງານເທດສະການວ່າວໂລກປະຈຳປີນີ້ ໄດ້ເປີດສາກຂຶ້ນໃນວັນທີ 19 ເມສາ. ໃນງານມີວ່າວຫຼາກຫຼາຍຮູບຊົງ ແລະ ສີສັນສວຍງາມ, ເຮັດໃຫ້ນັກທ່ອງທ່ຽວນັບໝື່ນຄົນໄດ້ຊື່ນຊົມກັບງານສະເຫຼີມສະຫຼອງວ່າວ. ພິທີເປີດງານເທດສະການວ່າວມີຄວາມຄຶກຄື້ນຫຼາຍ. ໃນງານມີການສະແດງຮ້ອງເພງ, ຟ້ອນລຳທີ່ໜ້າຕື່ນຕາຕື່ນໃຈ. ມີ 257 ທີມຈາກ 51 ປະເທດ ແລະ ພາກພື້ນພ້ອມກັນເຂົ້າຮ່ວມ. ພວກເຂົາໄດ້ພາກັນປ່ອຍວ່າວຮູບຊົງຕ່າງໆ ແລະ ສຳຜັດກັບມົນສະເໜ່ຂອງວັດທະນະທຳການຫຼິ້ນວ່າວ ທີ່ບັງຄັບດ້ວຍດ້າຍເສັ້ນດຽວ, ວ່າວມັງກອນໄຟທີ່ຍາວ 220 ແມັດຈາກອີຕາລີ, ວ່າວທຸງຊາດທີ່ເປັນສັນຍະລັກແຫ່ງມິດຕະພາບລະຫວ່າງປະເທດ, ວ່າວຮູບກົບ, ບົ້ງ, ເສືອ ແລະ ສັດອື່ນໆຈາກຣັດເຊຍ, ລ້ວນແຕ່ມີຮູບຊົງທີ່ສົມຈິງຫຼາຍ. ປະຫວັດການດີດວ່າວ ແລະ ຫຼິ້ນວ່າວຂອງນະຄອນເຫວີຍຟາງ ສາມາດທ້າວຄືນຫຼັງໄດ້ 2000 ກວ່າປີ ແລະ ເກນອາຍຸການຫຼິ້ນວ່າວຂອງຄົນເຫວີຍຟາງ ແມ່ນເລີ່ມແຕ່ອາຍຸນ້ອຍໆ ຫາການຮຽນຍ່າງ ໄປຈົນເຖິງຜູ້ທີ່ມີອາຍຸສູງ. ຕະຫຼອດທັງປີ, ຂໍພຽງແຕ່ມີລົມຢູ່ເທິງທ້ອງຟ້າ, ໃນເຂດກຳນົດການຫຼິ້ນວ່າວຂອງນະຄອນເຫວີຍຟາງ ຈະເຕັມໄປດ້ວຍວ່າວນ້ອຍໃຫຍ່. ນັບແຕ່ປີ 1984 ທີ່ມີການຈັດງານເທດສະການວ່າວຄັ້ງທຳອິດ ຈົນເຖິງປັດຈຸບັນ, ໃນຕະຫຼອດ 42 ປີ, ຊ່າງປະດິດວ່າວຂອງເຫວີຍຟາງ ຮຸ່ນແລ້ວຮຸ່ນເລົ່າທີ່ສືບທອດສິລະປະ ແລະ ຄົ້ນຄິດເຕັກນິກໃໝ່ໆ, ເຮັດໃຫ້ຄວາມເປັນມືອາຊີບໃນການປະດິດວ່າວ ແລະ ປະສົບການໃນການຫຼິ້ນວ່າວຂອງເຫວີຍຟາງ ລ້ວນຢູ່ໃນຂັ້ນສຸດຍອດ.